ສະບາຍດີ. ສະບາຍດີ. ຂໍຕ້ອນຮັບເຂົ້າສູ່ລາຍການ ດວງໃຈແມ່ດີ. ສະບາຍດີແມ່ດີ. ສະບາຍດີແມ່ນິ່ງໆ. ເປັນຈັ່ງໃດມື້ນີ້? ໂອ້ຍ ເຈົ້າຄືມາອາລົມດີແທ້ມື້ນີ້? ມ່ວນຊື່ນເບີກບານຢ່າງໃຫຍ່. ເອົ້າ ຂ້ອຍຢາກປ່ຽນນະ. ກິນຢາອີ່ຫຍັງຜິດມາບໍ່ ຫຼື ຂ້ອຍຢາກປ່ຽນ. ຫຼາຍຄົນວ່າອາລົມຮ້າຍ ມັນເສີຍວ່າ ມັນເສີຍວ່າ. ຂ້ອຍຢາກບອກວ່າຂ້ອຍບໍ່ໄດ້ຖືພາແລ້ວ ຂ້ອຍອາລົມດີໄດ້. ເອີ ໂອ້ຍ ໂອ້ ດີ ເປັນການປັບປຸງຕົວເອງ ເພິ່ນວ່າເນາະ ປັບປຸງຕົວເອງຄືນໃໝ່ ເພາະວ່າຖືກຕໍ່ວ່າວ່າເປັນມານເສືອຫຼາຍເນາະ ເລີຍປ່ຽນໃໝ່ເປັນຄົນອາລົມດີບັດນີ້ນະ. ນອກຈາກວ່າຈະອອກຈາກມານເສືອແລ້ວ ເຂົາວ່າເສືອມັນສິງຢູ່ ເຊົາຮ້າຍຈັກເທື່ອ ເຂົາວ່າຊີ້ ອອກແນ່ເສືອ ເຂົາວ່າຊີ້ນະ. ແມ່ນແລ້ວ ຄັນເຈົ້າຢາກເຊົາຈາກມານເສືອ ເຈົ້າຕ້ອງມາຢູ່ໃກ້ໆຂ້ອຍເລື້ອຍໆ. ບໍ່ເອົາ ຂ້ອຍຊິກາຍເປັນມານຊ້າງ. ເອົ້າ ບໍ່ເອົາ ໝາຍເຖິງວ່າບໍ່ຕ້ອງເອົາຫຸ່ນໄປ ເອົາຫຍັງ? ເອົາຄວາມອາລົມດີ ຄວາມມ່ວນຊື່ນ ໃຄແນ່ ເອີ ເອົາອັນນັ້ນໄປຈາກຂ້ອຍເດ້ ແບ່ງເບົາໄປໜ້ອຍໜຶ່ງ ຄວາມມ່ວນຄວາມຊື່ນ. ເອີ ແມ່ນແລ້ວ ບໍ່ເອົາຄວາມມັນ ເອົາມັນກໍເອົານຳກັນນີ້ແຫຼະ. ເອົາ ມາພົບກັບພວກເຮົາສອງຄົນເຊັ່ນເຄີຍເນາະ ລາຍການທີ່ຈະນຳພາທຸກທ່ານນັ້ນມາຮູ້ຈັກກັບຄວາມຮັກຄວາມຜູກພັນ ເຈົ້າ ຄວາມຫ່ວງໃຍລະຫວ່າງຄອບຄົວ ບໍ່ວ່າຈະເປັນແມ່ລູກບໍ ຫຼືວ່າຈະເປັນພໍ່ກັບລູກບໍ ຫຼືຈະເປັນພໍ່ກັບແມ່ພໍ່ ອັນໃດ ແມ່ມານບໍ ຫຼືວ່າ ທຸກຄົນທີ່ມີລູກ ວ່າຊັ້ນ ຊະ ດັ່ງທີ່ບອກໄປຫັ້ນແຫຼະເນາະ ທຸກຄົນທີ່ມີລູກ ເພາະວ່າເນາະ ຖ້າບໍ່ມີແມ່ກໍບໍ່ມີພວກເຮົາ ແມ່ນ ແລະບໍ່ມີພວກເຮົາເນາະ ບໍ່ມີແມ່ກໍບໍ່ມີທີມງານຄືກັນເນາະ. ຖ້າວ່າຄັນບໍ່ມີພໍ່ກໍບໍ່ມີພວກເຮົາຄືກັນ. ໂອ້ຍ ພໍ່ກໍສຳຄັນ ຕ້ອງມີພໍ່ແລ້ວກໍມີແມ່ ສະນັ້ນ ພໍ່ດີເດັ່ນ ເຮົາກໍຈະເຊີນມາ ພໍ່ຜູ້ໃດທີ່ວ່າໂດດເດັ່ນຢູ່ໃນວົງການ ນອກວົງການ ນັກທຸລະກິດບໍ ພໍ່ຄ້າຊາວຂາຍຈັ່ງຊີ້. ໂອ້ຍ ເຮັດຈັ່ງໃດເຈົ້າຄືມີເງິນລ້ຽງລູກເຈົ້າຫຼາຍແທ້? ອາດຈະເປັນໃນເວີຊັນ 2 ທີ່ເຮົາບອກວ່າດວງໃຈແມ່ພາກ 2 ທີ່ສຳພາດເປັນພໍ່ກັບລູກ ຄວາມຮັກຄວາມ ມີເນາະ ເຊັ່ນວ່າຂ້ອຍກໍປັກໃຈໄວ້ຢູ່ ຄືເຊັ່ນວ່າໜຸ່ມສັກ ວົງເຊວ ຈັ່ງຊີ້. ເອົ້າ ລາວມີວິທີການຈັ່ງໃດ ຄືເຮັດໃຫ້ເມຍລາວໄດ້ມີລູກແຝດແບບນີ້? ອັນນັ້ນໃນນາມທີ່ເຈົ້າວ່າເປັນສິນລະປິນ ຂ້ອຍກໍມີທ່ານທອງສະຫວັນນີ້ ເພິ່ນເປັນປະທານບໍລິສັດເງິນທອງ ລູກສາວເພິ່ນຕາແພງ ຕາແພງ ຮຽນເກັ່ງກະດອກກະດໍ ຫຼິ້ນເຄື່ອງດົນຕີທຸກຢ່າງເປັນໝົດ ການສະແດງ ສິນລະປິນ ເປັນພິທີກອນ ເປັນຫຍັງໄດ້ອີກ ຂ້ອຍຢາກຮູ້. ປ້າ ເພິ່ນເບິ່ງແຍງກັນແນວໃດ ເພິ່ນລ້ຽງດູກັນແນວໃດ? ອັນນັ້ນເຮົາຕ້ອງໄວ້ໃນໄລຍະທີ່ພວກເຮົາຈະມີການສັບປ່ຽນກັນມາ ເນາະ. ແຕ່ວ່າອາທິດນີ້ໜິງ ບອກວ່າແຂກຮັບເຊີນຂອງພວກເຮົາເຊັ່ນເຄີຍ ພວກເຮົາຍັງຄົງມີຂໍ້ມູນດີໆ ສຳລັບຜູ້ທີ່ວ່າກຳລັງຈະວາງແຜນຢາກຈະມີລູກມີເຕົ້າ ວ່າຈະເປັນແນວໃດ ຫຼືວ່າຜູ້ໃດທີ່ວ່າມີລູກມີເຕົ້າ ລູກຢູ່ໃນທ້ອງແລ້ວຕ້ອງເຮັດແນວໃດແດ່ ຫຍັງຈັ່ງໃດແດ່ ເຮົາຈະມີຜູ້ໜຶ່ງທີ່ເພິ່ນກຳລັງເປັນແມ່ມານ ຈະມາແລກປ່ຽນປະສົບການກັບພວກເຮົາເຊັ່ນດຽວກັນ. ແມ່ນແລ້ວ ຖືໄດ້ວ່າເປັນແມ່ໃໝ່ນະ ແມ່ໃໝ່ ແມ່ມານເນາະ ກຳລັງທ້ອງປຸ້ງຢູ່ແບບນີ້ເນາະ. ແຕ່ບັງເອີນວ່າເປັນແມ່ມານທີ່ປຸ້ງແຕ່ທ້ອງອີ່ຫຼີໃດ໋ ທຸກຢ່າງນະປົກກະຕິ ປຸ້ງແຕ່ທ້ອງ ເນາະ. ແບບວ່າ ເຄີຍເຊີນມາແມ່ມານໃໝ່ເນາະ ຄືນ້ອງປຸ້ຍຈັ່ງຊີ້ ເພິ່ນກໍຈະມີບັນຫາກ່ຽວກັບນ້ຳໜັກເກີນ ນ້ຳໜັກຫຼາຍເກີນໄປຈັ່ງຊີ້ ນ້ຳໜັກຂຶ້ນໄວ ແຕ່ວ່າຄົນຄົນນີ້ນ້ຳໜັກດຸ່ນດ່ຽງ ແລ້ວເພິ່ນມີການຮັກສາຕົວເອງແນວໃດ ຫຼືວ່າເພິ່ນໂຊກດີຈັ່ງໃດ ຖືພາແລ້ວມີບັນຫາອີ່ຫຍັງບໍ່ ແນວໃດແດ່ ແມ່ນ ອ່ະ ເຮົາໄປແລກປ່ຽນປະສົບການກັບການໂອ້ລົມນຳເພິ່ນກັນເລີຍເນາະ. ສະນັ້ນພົບກັບແຂກຮັບເຊີນຂອງພວກເຮົາ. ແລະແລ້ວແຂກຮັບເຊີນຂອງພວກເຮົາກໍມານັ່ງຢູ່ຈຸດໆນີ້ແລ້ວເນາະ ຖືໄດ້ວ່າເປັນກຸ້ງແກ່ແລ້ວເນາະ ແມ່ມານແກ່ວ່າຊັ້ນ. ມາລົມກັບເພິ່ນກັນເລີຍ ພົບກັບເພິ່ນກັນເລີຍດີກວ່າ. ສະບາຍດີ. ສະບາຍດີ. ລີລາຂ້ອຍ ລີລາເຈົ້າຫວາ? ຂ້ອຍກຳລັງວ່າຊິຜູ້ນີ້ແລ້ວເຈົ້າຫວາ ໄປພົບກັບເພິ່ນສັກໜ້ອຍ. ເຈົ້າສະບາຍດີເລີຍແມ່ນບໍ່? ໂອ້ ເຈົ້າໃຈຮ້ອນຫຼາຍ ເຈົ້າໃຈຮ້ອນຫຼາຍເນາະ. ເອົ້າ ອັນນີ້ກໍຄືນ້ອງດ້າ ຫຼືວ່າມາຣິນດານັ້ນເອງ. ເຈົ້າ ສະບາຍດີທ່ານຜູ້ຊົມ ເນາະ. ທ່ານຜູ້ຊົມຫຼາຍຄົນອາດຈະ ເອົ້າ ເຫັນແຕ່ນັ່ງຢູ່ໃນເຄົາເຕີອັນຂອງສະບາຍດີ ເອົ້າ ແມ່ນຫຍັງຖືພາແລ້ວຫວາ ຈັ່ງຊີ້ ຫຼາຍຄົນບໍ່ຮູ້ເດ້ເນາະ. ແມ່ນ ເພິ່ນແນະນຳຕົວເອງຕື່ມອີກຊະ ໃຫ້ຢ່າງກະຈ່າງແຈ້ງ ຫຼືວ່າເວົ້າໄປແລ້ວ ເມື່ອກີ້ນີ້ຂ້ອຍລືມຟັງ. ເຈົ້າ ຂ້ອຍແນະນຳເພິ່ນແລ້ວ ແຕ່ໃຫ້ເພິ່ນແນະນຳອີກກໍບໍ່ເປັນຫຍັງເນາະ ໃຫ້ທ່ານຜູ້ຊົມໄດ້ໝັ້ນໃຈວ່າ ໂອ້ ແມ່ນສາວນີ້ແທ້ ຖືກຕ້ອງແທ້ເນາະ. ໂອເຄ ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ອັນນີ້ກະມາຣິນດາ ຈຳລອງເພດເນາະ ເປັນພິທີກອນສຸຂະພາບລາວສະຕາ. ເຈົ້າ ແມ່ນແລ້ວ. ເຮັດພິທີກອນ ເຮັດລາຍການຢູ່ສະບາຍດີເມືອງລາວ ສະບາຍດີສຸດສັບປະດາ ແລ້ວກໍເມືອງລາວວັນນີ້. ໂອ້ ຫຼາຍອັນຫຼາຍແນວເນາະ ເປັນລາຍການຂ່າວ. ເຈົ້າ ເຈົ້າ ອ່ານຂ່າວ ອ່ານຂ່າວ. ແລ້ວເຫັນທ້ອງໃຫຍ່ຂະໜາດນີ້ ທ່ານຜູ້ຊົມ ນາງຍັງໄປວຽກຢູ່ ນາງບໍ່ຖິ້ມເງິນຖິ້ມຄຳ ນາງຍັງໄປການຢູ່ທຸກມື້ທຸກວັນ ບໍ່ຍອມລາພັກ. ໂອ້ຍ ເຈົ້າຊິຫາໄປຮອດໃສຫະ? ບອກ ພໍດີວ່າເຮົາ ທາງສຸຂະພາບຮ່າງກາຍເຮົາກະບໍ່ໄດ້ເປັນຫຍັງແດ່ ແຕ່ວ່າເຮົາໄປໄດ້ມາໄດ້ ແຂງແຮງ ກະມ່ວນໄປນຳການເຮັດວຽກແຕ່ລະມື້ ເພາະວ່າຄັນຢູ່ເຮືອນແຕ່ລະມື້ກະເຮົາກະຊິເຊັງ. ແມ່ນແຫຼະ ລຶ້ງໄປຈິເນາະ ລຶ້ງໄປແລ້ວຢູ່ບໍ່ຢູ່ແລ້ວຕ້ອງແບບມານັ່ງຢູ່ເຊເວຢູ່ຊີ້ນະ. ເຈົ້າເຂົ້າໃຈບໍ່ຄຳວ່າເຊເວນີ້? ເຈົ້າເຄີຍເປັນບໍ່ອາລົມນີ້? ຂ້ອຍເຄີຍນະ ເຊເວ. ເຈົ້າ ຕອນຂ້ອຍ 3 ເດືອນນະ ຂ້ອຍເຊເວແລ້ວ ຂ້ອຍກິນຫຍັງບໍ່ໄດ້. ແມ່ນ ເປັນອີ່ຫຍັງທີ່ແບບວ່າ ມື້ໃດມັນຊິຜ່ານ. ພໍແລ້ວ ອັນນັ້ນຊີວິດເຊເວຂອງເຈົ້າເນາະ. ເອົາເປັນວ່າໂຊກດີ ລາວແຂງແຮງ ລາວສາມາດໄປຫັ້ນມານີ້ໄດ້ໂດຍປົກກະຕິ. ແລ້ວເຫັນແບບນີ້ ທ່ານຜູ້ຊົມອາດຈະຢາກຮູ້ວ່າ ອ້າວ ແລ້ວອາຍຸຄັນຈັກເດືອນ? ອາຍຸຄັນຕອນນີ້ແມ່ນເຂົ້າເດືອນທີ 9 ແລ້ວ. ອຸ້ຍ ອຸ້ຍ ບໍ່ແມ່ນສຳພາດແລ້ວນີ້ ຊິໄປໂຮງໝໍເລີຍແມ່ນບໍ່ນີ້? ກຽມເດີ ເອົາແລ້ວ ວ່າບໍ່ໄດ້ ມື້ອອກອາກາດບາງທີອອກລະ. ໂອ້ ແມ່ນ ມື້ນີ້ເຮົາອັດເທບເນາະ ເພິ່ນອາຍຸຄັນໄດ້ 9 ເດືອນ. 9 ເດືອນ ເຕັມເລີຍບໍ່? ເຂົ້າເດືອນທີ 9 ເຂົ້າເດືອນທີ 9. ສະແດງວ່າມື້ທີ່ອອກອາກາດເນາະ ເກີດແນ່ນອນຂ້ອຍວ່າ. ແນ່ນອນ ຄັນບໍ່ເກີດນະ ສົງໄສຊິມີແຂ້ວມາແຕ່ໃນທ້ອງເລີຍເນາະ. ເຈົ້າ. ໂອ້ ແລ້ວກ່ອນທີ່ວ່າຈະມີເພິ່ນ ເອົາ ເຮົາສືບສາວເລົ່າຄວາມກັນໄປຫາເນາະ ທາງຄອບຄົວວ່າຊັ້ນຊະ. ອ່ະ ຄອບຄົວແຕ່ງງານກັນຕັ້ງແຕ່ປີໃດ? ແຕ່ງງານກັນຕອນປີ 2013 ເດືອນ 2 ປີ 2013. ປີກາຍ ປີກາຍນີ້. ປີກາຍນີ້. ໂອ້ ປີກາຍ ນີ້ ປີກາຍນີ້. ແລ້ວຖ້າແຕ່ງງານກັນປຶບແລ້ວ ຕັ້ງໃຈຊິມີລູກເລີຍບໍ່ ຫຼືວ່າວາງແຜນວ່າປີໜ້າປີໃນຈັ່ງເອົາ? ອັນນີ້ນີ້ແມ່ນລົມກັນຕັ້ງແຕ່ທຳອິດແລ້ວວ່າແຕ່ງແລ້ວລະຢາກໄດ້ເລີຍ. ແຕ່ວ່າບໍ່ມີ ຄ່ອນຂ້າງທີ່ຈະມີຍາກແດ່ໜ້ອຍໜຶ່ງ. ຄືແຕ່ງກັນຕອນເດືອນ 2 ປີ 2013 ກໍວ່າຢາກມີເລີຍ ແຕ່ວ່າກໍພະຍາຍາມ ແຕ່ວ່າກັບເພິ່ນກໍຍັງບໍ່ມາ ຈົນເພິ່ນມາປີນີ້ ເນາະ. ຈື່ໄດ້ນີ້ແມ່ນໄປງານຜູກແຂນຫຼານແມ່ນບໍ່? ຫຼານຂອງປ້າຈຳປີນີ້ນະ. ແມ່ນ ນ້ອງປຸບປັບ. ເພິ່ນໄປອຸ້ມ ອຸ້ມຫຼານ ກໍເອີ້ນວ່າ ອຸ້ມໂລດ ອຸ້ມໂລດດ້າ. ເຂົາເຈົ້າວ່າຜູ້ເຖົ້າຜູ້ແກ່ເຄີຍພາວ່າເນາະ ທ່ານຜູ້ຊົມເຄີຍໄດ້ຍິນບໍ່? ລູກອິດສາແບບຊີ້. ແມ່ນ. ເຫັນເຮົາມັກເດັກນ້ອຍ ອຸ້ມເດັກນ້ອຍນັ້ນນີ້ ແລ້ວກໍມາເອງ. ແຕ່ວ່າບາງຄົນອະ ຄືເຈົ້າຫັ້ນມານເສືອຮ້າຍແຕ່ຄົນຢູ່ຕະຫຼອດນີ້ ພັດບຸບ ບໍ່ຄິດວ່າຢາກໄປຢູ່ນຳເພິ່ນ. ເດັກນ້ອຍກໍບໍ່ຢາກມາຢູ່ນຳ ປະມານນີ້ຫັ້ນນະເນາະ. ເພິ່ນກໍ ມາອີກ ເພິ່ນກໍມາ. ແລ້ວມາໄດ້ແມ່ນຕອນ ປະມານເດືອນ 3 ເດືອນ 4 ຂອງປີນີ້. ເດືອນ 3 ເດືອນ 4 ໂອ້ ຕົ້ນປີຫວ່າງກີ້ນີ້. ຕົ້ນປີ ກໍພໍດີ ໄລ່ສະເລ່ຍປະມານແຕ່ງງານສ້າງຄອບຄົວປະມານໄດ້ປີໜຶ່ງ ປີໜຶ່ງ ປີປາຍໄດ້ໜຶ່ງ ແລ້ວກະມີເພິ່ນມາຈັ່ງຊີ້. ຄັນຊິເວົ້າແລ້ວກໍຖືວ່າກະບໍ່ດົນເນາະ ໃນໄລຍະປີໜຶ່ງ ແຕ່ວ່າບາງຄົນນີ້ກໍອາດຈະດົນກວ່ານັ້ນກໍມີ. ແຕ່ສຳລັບເພິ່ນໃນກໍລະນີທີ່ເພິ່ນວ່າຕັ້ງໃຈວ່າແຕ່ງດອງປຶບແລ້ວຢາກໄດ້ປັບຊີ້ນະ ກໍຖືວ່າດົນຢູ່ໄດ໋ ຖືວ່າດົນ ຖ້າເປັນປີ ເວົ້າເລື່ອງໃຈເນາະ ເວົ້າເລື່ອງໃຈ ແມ່ນ ວ່າຖ້າຄືວ່າຄອງດົນແທ້. ແມ່ນ ບາງຄົນກໍບອກວ່າແຮງຄອງແຮງມາ ເພິ່ນແຮງບໍ່ມາ. ແມ່ນ. ນັ້ນລະ ພໍດີວ່າກ່ອນຊິຮູ້ວ່າມີຫັ້ນ ແບບມີເຫດການໜ້ອຍໜຶ່ງ ຄືວ່າຕົວເອງນີ້ບໍ່ສະບາຍ. ໂອ້. ປ່ວຍເປັນໝາກສຸກໝາກໄສ. ກ່ອນຊິມີເພິ່ນນີ້ໄດ້ອອກຕຸ່ມໄດ້ ອອກເບິດຕົນເບິດໂຕ. ອາຍຸສ່ຳນີ້ແລ້ວ ແບບຖືວ່າເຮົາຜູ້ໃຫຍ່ແລ້ວຍັງມີໂອກາດເປັນບໍ່? ເພາະວ່າຕອນຍັງນ້ອຍບໍ່ເຄີຍເປັນເດ້ ມັນມາເປັນຕອນໃຫຍ່ ມັນອອກມາຊ້າ. ໂອ້ ເພິ່ນຊ້າໜ້ອຍ ແລ້ວມາເປັນຕອນໃຫຍ່ ແລ້ວມາເປັນອັນໝາກຊຸມໃສເນາະ ກໍກິນຢາປົວໝາກຊຸມໃສມາ ແລ້ວຈົນວ່າອັນໃກ້ຊິເຊົາໝາກຊຸມໃສແລ້ວ ລະຮູ້ສຶກວ່າມື້ນັ້ນຢູ່ຊື່ລະປວດຮາກ ປວດຮາກ ວິນຫົວຮາກ ຈົນເກືອບເບິດແຮງເດ້. ແລ້ວແມ່ວ່າ ໂອ້ ບໍ່ໄດ້ລະ ລອງໄປໂຮງໝໍເບິ່ງ ເພາະຢ້ານເຮົາເປັນອັນອື່ນ. ໄປຮູ້ຢູ່ໂຮງໝໍ ໝໍກໍເລີຍຖາມວ່າ ຖາມເລື່ອງສຸຂະພາບ ໝໍກໍເລີຍຖາມວ່າ ສ້າງຄອບຄົວແລ້ວຫຼືຍັງ ເພາະວ່າອາການຄືຄົນຊິມີລູກ. ໝໍກໍເລີຍບອກວ່າ ລອງຊື້ອັນເທສມາ ເທສເບິ່ງດູ. ເດ້ ທ່ານໝໍຍັງບໍ່ຮູ້ວ່າເພິ່ນແຕ່ງງານ. ປັດໄຈສຳຄັນເດ້ ກ່ອນມີລູກນີ້ ແມ່ນຫຍັງ ອັນທຳອິດກ່ອນມີລູກເປັນຫຍັງ? ມີຜົວ. ໂອ້ຍ ຂ້ອຍກໍຢາກມີອີກຢູ່ລູກນີ້ ແຕ່ວ່າ ເອີຍ ແລ້ວຢາກມີລູກອີກຫວາ? ຊອກຜົວກ່ອນ ເນາະ ກໍເລີຍໄປເທສເບິ່ງ ກໍເລີຍຮູ້ມື້ນັ້ນແຫຼະ ມື້ຢູ່ໂຮງໝໍເລີຍວ່າຕົວເອງມີ. ແຕ່ກໍຍັງບໍ່ຢາກເຊື່ອ. ໄປກັບໃຜ ໂຮງໝໍ? ໄປກັບຜູ້ເປັນຜົວ ແລ້ວກໍແມ່. ໂອ້ ໄຄແດ່ ພໍດີເລີຍ ຄອບຄົວເລີຍ ໄປຮູ້ຂ່າວດີນຳກັນເລີຍ ໄປຮູ້ຂ່າວດີນຳກັນ ແຕ່ວ່າຍັງບໍ່ພາກັນປັກໃຈເຊື່ອເທື່ອ. ເອົ້າ ເພາະວ່າຄອງເພິ່ນມາເປັນປີແລ້ວ ເພິ່ນບໍ່ມາ ແຕ່ວ່າບັດເພິ່ນຊິມາຄືງ່າຍແທ້. ອ້າວ ມີແບບນີ້ຫວາ ແບບບໍ່ໝັ້ນໃຈໝໍອີກ? ບໍ່ໝັ້ນໃຈ ຫຼັງຈາກອັນໝໍບອກວ່າ ມີແລ້ວນີ້ ຫຼັງຈາກເຮົາອອກ ອັນ ເພາະວ່າໝໍວ່າບໍ່ໄດ້ເປັນຫຍັງຫຼາຍ ມີແຕ່ເຮົາເມື່ອຍກໍໃສ່ນ້ຳທະເລ ໝົດນ້ຳທະເລແລ້ວກໍມາເຮືອນເນາະ. ມາເຮືອນແລ້ວ ແລ້ວເຮົາກໍ ຫຼັງຈາກມື້ນັ້ນອີກ 3 ມື້ ເຮົາກໍເທສອີກບາດໜຶ່ງ ອີກ 3 ມື້ກໍເທສອີກບາດໜຶ່ງ. ເທສມາຕະຫຼອດ ເທສມາຕະຫຼອດ ເທສມາປະມານອາທິດໜຶ່ງ ຂາຍດີເລີຍ ອັນແນວເທສເນາະ. ເບົາມາ ກໍເລີຍໝັ້ນໃຈເລີຍບັດນີ້ ແລ້ວໝັ້ນໃຈເລີຍບັດນີ້ວ່າ ມີແທ້ ເດ້. ກໍດີໃຈ. ດີໃຈ. ແລ້ວບັດນີ້ຜູ້ເປັນຜົວເດ? ເພິ່ນກໍດີໃຈຄືກັນ ເພາະວ່າເຮົາຄອງກັນມາ ແລ້ວເພິ່ນບໍ່ມາຈັກເທື່ອ ບັດບໍ່ຄອງເພິ່ນ ໂອ້ ເພິ່ນມາກໍດີໃຈ. ໂອ້ ມັກ ຮູ້ວ່າເປັນຫຍັງລູກນີ້ມັກແບບຢາກໃຫ້ພໍ່ແມ່ຕື່ນເຕັ້ນເຊີໄພຣສ໌ນະ. ຍາມຢາກໄດ້ ຢາກໄດ້ນີ້ ບໍ່ໄປ ບັດຍາມທຳມະດາ ໄປກ່ອນໄປຈອບ ຫຼອນໆ ພັດມາເນາະ. ແລ້ວບັດນີ້ຕັ້ງແຕ່ນັ້ນມານີ້ໄດ້ເອໂກ້ເນາະ ແບບວ່າມີຜ່ານການທີ່ວ່າເອໂກ້ໄດ້ເຫັນເພິ່ນດີ້ນເພິ່ນຫຍັງຢູ່ໃນໂຮງໝໍຊີ້ ຄອບຄົວໄປນຳຕະຫຼອດບໍ່? ໄປ ສ່ວນຫຼາຍກໍຊິແມ່ນຜູ້ເປັນຜົວໄປນຳ. ພາໄປຕະຫຼອດເນາະ. ຖືວ່າເພິ່ນກໍໃຫ້ເວລາກັບລູກເນາະ ສົມຄວນ ໃສ່ໃຈ. ເລີ່ມໄປຕັ້ງແຕ່ຕອນ 2 ເດືອນ 2 ເດືອນເຕັມກໍເອໂກ້ລະ. ແມ່ນບໍ່? 3 ເດືອນເຕັມກໍເອໂກ້. ຕອນ 2 ເດືອນເອໂກ້ເຫັນທຳອິດເປັນຈັ່ງໃດ? ຮູ້ສຶກຈັ່ງໃດ? ເພາະວ່າກ່ອນເຮົາຊິໄປ ເພາະເຮົາຢາກຮູ້ວ່າເພິ່ນຢູ່ໃນຮັງໄຂ່ບໍ່ ເພິ່ນຢູ່ໃນໂພກບໍ່. ແມ່ນໆໆ ເພາະວ່າຕ້ອງໄດ້ຕິດຕາມ. ທຸກມື້ນີ້ຕ້ອງໄດ້ກວດກ່ອນ. ເພາະວ່າອີ່ຫຍັງເກີດຂຶ້ນ ດຽວນີ້ມັນວິຊາການແພດ ເຮົາຕ້ອງເອີ້ນວ່າເພິ່ນກໍທັນສະໄໝ. ເຈົ້າ. ເຄື່ອງມືອຸປະກອນຕ່າງໆ ເພິ່ນກໍທັນສະໄໝ. ອັນໃດກໍຕາມແຕ່ທີ່ຢູ່ໃນທ້ອງ ເຮົາກໍສາມາດເຫັນໄດ້. ແມ່ນ. ຄືເຮົາຈະເຫັນບໍ່ ບາງຄົນວ່າເປັນຫຍັງເກີດມາແລ້ວ ເພິ່ນຄືວ່າ ຂໍໂທດເນາະ ໂຕນີ້ວ່າເປັນຫຍັງເກີດມາແລ້ວຄືມີບາງຢ່າງຜິດປົກກະຕິ ສ່ວນໜຶ່ງບໍ່ຄົບ ສ່ວນໜຶ່ງບໍ່ຄົບ. ແລ້ວຖ້າຫາກວ່າໃນຄວາມຈິງແລ້ວ ເຮົາສາມາດຮູ້ໄດ້ຕັ້ງແຕ່ຢູ່ໃນທ້ອງເນາະ ເຮົາສາມາດປ້ອງກັນໄດ້ ຮູ້ໄດ້ແມ້ກະທັ່ງວ່ານ້ຳໜັກລູກທີ່ຢູ່ໃນທ້ອງນະ ນ້ຳໜັກເທົ່າໃດນະ. ເຮົາຈະຮູ້ເລີຍວ່າເຮົາຈະ ເກັ່ງຂະໜາດນັ້ນເລີຍ. ເພິ່ນພັດທະນາການ ຫຼືວ່າອັນນີ້ກໍຕ້ອງເອີ້ນວ່າຍອມຮັບໃນຝີມືທາງດ້ານການແພດ ແລະ ອຸປະກອນທີ່ຢູ່ບ້ານເຮົາຄືກັນ ເນາະ. ແລ້ວໃນກໍລະນີຂອງດ້ານີ້ນະ ແບບວ່າເປັນແມ່ມານແບບໃດ? ມານໝູມານໝາ ແບບວ່າກິນໄດ້ບໍ່ ຫຼືວ່າຮາກວິນວຽນ ເມື່ອຍອ່ອນເພຍ ຕະຫຼອດ. ອີ່ຫຍັງບໍ່ໄດ້ ກິນນ້ຳຫອມມາຜູ້ໃດຈັ່ງຊີ້ນີ້ບໍ່ໄດ້. ເປັນຈັ່ງໃດ? ອັນນີ້ນີ້ລັກສະນະບໍ່ແພ້ຫຍັງເລີຍນີ້ ເຂົາເອີ້ນມານຫຍັງ? ບໍ່ແພ້ ມານໝູ. ມານໝູ ແມ່ນບໍ່? ກິນຢ່າງດຽວ. ແຕ່ວ່າຈະແພ້ແຕ່ອາທິດດຽວເທົ່ານັ້ນ ອາທິດດຽວທີ່ວ່າຮູ້ວ່າຕົວເອງຖືພາ. ໂອ້ ແບບຕື່ນເດ້ ແລ້ວຕອນນັ້ນຄວາມຮູ້ສຶກພາໄປ ແພ້ເພາະເປັນຮີດເພິ່ນວ່າ. ຄວາມຮູ້ສຶກ ແມ່ນແບບວ່າຮ່າງກາຍເຮົາກຳລັງປັບປ່ຽນບໍ່ ຫຼືວ່າຈັ່ງໃດ? ເພາະວ່າຈະເປັນແຕ່ອາທິດດຽວເທົ່ານັ້ນທີ່ວ່າເຮັດແບບກິນຫຍັງບໍ່ໄດ້ຫຼາຍ ກິນແລ້ວມີແຕ່ຢາກວິນຢາກຮາກ ຂີ່ລົດໄປກໍຢາກວິນຢາກຮາກ. ອຸ້ຍ ດີເນາະ. ແຕ່ເປັນອາທິດດຽວ ອາທິດຕໍ່ມານີ້ກິນຢ່າງດຽວເລີຍບັດນີ້ນະ ກິນຢ່າງດຽວ ກ່ອນຊິນອນນີ້ນະ ຄັນບໍ່ໄດ້ກິນແລ້ວນອນບໍ່ຫຼັບ. ແລ້ວນີ້ເປົ້າໝາຍກໍຄືຊິເກີດທຳມະຊາດບໍ່ ຫຼືວ່າຈັ່ງໃດ? ເປົ້າໝາຍກໍຄືວ່າຊິຜ່າອອກ ຜ່າປາດອອກ. ແລ້ວແມ່ນເພິ່ນນັດຫັ້ນແມ່ນເດືອນໃດມື້ໃດນີ້? ເພິ່ນນັດໃຫ້ແມ່ນວັນທີ 2 ເດືອນ 12 ທີ່ວ່າເຮົານັດກັນໄວ້ກັບໝໍ. ອ້າວ ເຮົາອອກອາກາດນີ້ເກີດຄັກເກີດແນ່ລະໄດ໋ນີ້ໄດ໋. ເກີດ ທີ 2 ເດືອນ 12 ເນາະ. ຕອນອອກອາກາດນີ້ບໍ່ແມ່ນເຮົາໄດ້ໄປງານກຳລະບໍ່ນີ້? ເພິ່ນເກີດມື້ນີ້ໄດ໋ ເອີຍ ວັນຊາດທີ 2 ທັນວາເລີຍ. ໂອ້ 2 ທັນວາ. ຜະລຶກເນາະ. ຫຼາຍຄົນກໍບອກຢູ່ວ່າໃສ່ຊື່ທ້າວໝັ້ນຍືນເລີຍ. ໂອ້ ດີ ດີໄດ໋ ມີຄວາມໝາຍ ອາຍຸໝັ້ນຂວັນຍືນ. ແມ່ນແລ້ວ ລູກຂອງສາວຕິ່ງເນາະ. ໂອ້ຍ ນ້ອງຢູ່ດີ ຢູ່ດີ ນ້ອງຢູ່ດີ ປາດຖະໜາອີກເດ້. ພໍ່ເພິ່ນນັ້ນຊື່ອັນນັ້ນ ປາດຖະໜາ ຢູ່ດີເນາະ ສົມດັ່ງໃຈປາດຖະໜາເລີຍ. ສົມປະສົງ ແລະ ສົມປາດຖະໜາ. ກໍສົມປະສົງ ແມ່ນລະ. ອັນນີ້ມາມີເປົ້າໝາຍ ແຕ່ວ່າເວົ້າເລື່ອງການກະກຽມເລື່ອງຂອງເຄື່ອງບໍ່ ອີ່ຫຍັງຈັ່ງຊີ້ເດ ເປັນແບບວ່າ ເຄື່ອງນີ້ກໍແບບດຽວກັນເລີຍ. ຈັ່ງໃດ? ບໍ່ຟ້າວກຽມໄວ້ ບໍ່ຟ້າວກຽມໄວ້ແຕ່ເນີນໆ ແຕ່ວ່າໄປເບິ່ງໄດ້. ອັນນີ້ແມ່ນຄຳສັ່ງຂອງແມ່ເລີຍ. ໜັກພໍໄດ໋ບັດນີ້ ບັດຕອນເກີດນີ້ນະ. ແມ່ຕ້ອງເອົາຫຍັງແມ່ນວ່າບັດນີ້ ຊື້ໄດ້ແຕ່ສິ່ງທີ່ວ່າຈຳເປັນທີ່ສຸດ. ອັນນີ້ແມ່ບອກມາເລີຍວ່າ ຜ້າອ້ອມຕ້ອງມີ ມື້ເກີດຕ້ອງມີຜ້າອ້ອມ ເຄື່ອງເພິ່ນຈັກຊຸດສອງຊຸດພໍ. ເປັນອີ່ຫຍັງທີ່ວ່າຈຳເປັນ ເວລາລູກເຮົາອອກແລ້ວຕ້ອງໄດ້ໃຊ້. ແມ່ນ ແຕ່ປະເພດຕຽງຕອນນີ້ຍັງບໍ່ໄດ້ຊື້ເລີຍ. ໂອ້ ແຕ່ວ່າໄປເບິ່ງແລ້ວ ແຕ່ວ່າແມ່ວ່າຫ້າມຊື້ອອກມາເດັດຂາດ. ແຕ່ເບື້ອງຕົ້ນນີ້ເຮົາກໍ ເພິ່ນມັນບໍ່ໄດ້ນອນຕຽງເທື່ອດອກ. ມັນຈະມີເປັນຕຽງເດັກນ້ອຍ. ແມ່ນແລ້ວ. ອັນນີ້ເຮົາຕ້ອງຖາມຜູ້ຊ່ຽວຊານອີກ. ອຸ້ຍ ຊັ້ນເຮົາກໍໄປຫາເພິ່ນໂລດຕົວະ ບໍ່ຕ້ອງເສຍເວລາເນາະ. ເຈົ້າ ໄປ. ທ່ານຜູ້ຊົມ, ໃນອາທິດນີ້ພວກເຮົາກໍໄດ້ມາສຳພາດພິທີກອນສາວດາດ້າ ເຊິ່ງວ່າເພິ່ນກໍເປັນແມ່ມານ ຫຼືວ່າແມ່ມືໃໝ່ ແລະ ພວກເຮົາກໍມີຄຳແນະນຳດີໆຈາກທ່ານໝໍ ພົມມະດີ ເວດຊະພົງ ເຊິ່ງວ່າເພິ່ນຈະມາໃຫ້ຄຳແນະນຳໃນການເບິ່ງແຍງຕົວເອງຂອງແມ່ມືໃໝ່ ເຊິ່ງວ່າຈະເປັນແນວໃດນັ້ນ ໄປຕິດຕາມຮັບຊົມພ້ອມໆກັນເລີຍ. ແມ່ທີ່ຖືພາທັງຫຼາຍ ກຳລັງຖືພາມານຫັ້ນເນາະ ໝໍຢາກແນະນຳຈັ່ງຊີ້ ໜຶ່ງ ໃຫ້ພັກຜ່ອນຫຼາຍໆ, ສອງ ໃຫ້ກິນອາຫານຄົບຫ້າໝູ່, ສາມ ຖ້າຮູ້ວ່າຕົວເອງບໍ່ສະບາຍ ໃຫ້ໄປພົບແພດທັນທີ, ສີ່ ເວລາທີ່ວ່າແພດເພິ່ນແນະນຳ ຫຼືວ່າເພິ່ນໃຫ້ຢາປິ່ນປົວມາ ໃຫ້ກິນຕາມເພິ່ນທີ່ແນະນຳຫັ້ນ. ຖ້າສົມມຸດວ່າຫຼັງຈາກກິນຢາແລ້ວ ຖ້າມີບັນຫາຫຍັງເກີດຂຶ້ນໃນໄລຍະກິນຢາຫັ້ນ ໃຫ້ກັບໄປຫາເພິ່ນໂລດເນາະ. ດັ່ງນັ້ນ ຖ້າທ່ານເຫັນມີສິ່ງທີ່ຜິດປົກກະຕິໃນໄລຍະຖືພາ ລະແມ່ນໃຫ້ທ່ານກັບໄປຫາແພດ ອັນທີ່ວ່າເບິ່ງແຍງທ່ານຫັ້ນ. ສິ່ງທີ່ສຳຄັນໃຫ້ທ່ານຄິດໄວ້ທຸກຄັ້ງວ່າ ຖ້າທ່ານຮັກລູກ ທ່ານຕ້ອງຮັກໂຕເອງ. ເພາະວ່າທຸກຄັ້ງທີ່ວ່າ ຖ້າທ່ານບໍ່ສະບາຍນະ ມັນຈະມີຜົນໃຫ້ກັບລູກ. ແມ່ເຈັບ ລູກກໍເຈັບຄືກັນເດ້ເນາະ. ແມ່ຕິດເຊື້ອພະຍາດ ລູກກໍສາມາດຕິດເຊື້ອພະຍາດ. ແມ່ຂາດອົກຊີ ລູກກໍຂາດອົກຊີ. ເພາະວ່າລູກທີ່ຢູ່ໃນທ້ອງແມ່ນັ້ນຄືອັນໜຶ່ງອັນດຽວກັນເນາະ. ດັ່ງນັ້ນ ຂ້າພະເຈົ້າກໍຝາກໄວ້ຈັ່ງຊີ້ແຫຼະເນາະ. ແລະ ມາຕອນນີ້ກໍຕ້ອງຂໍຂອບໃຈກັບແຂກຮັບເຊີນກັນແຫຼະ. ບັດນີ້ນະ ບໍ່ມີເພິ່ນເຮົາກໍບໍ່ມີ ໄດ້ຂໍ້ຄິດດີໆ ໄດ້ຫຍັງທີ່ວ່າມາແລກປ່ຽນກັນ ແລ້ວກະແມ່ທີ່ວ່າຢູ່ບ້ານ ທາງບ້ານອາດຈະເກີດລູກໃໝ່ຈັ່ງຊີ້ ກໍໄດ້ຄວາມຮູ້ໄປນຳກັນ. ແມ່ນ ຫຼືວ່າກຳລັງຖືພາຈັ່ງຊີ້ ກຳລັງຖືພາໃໝ່ໆນີ້ຄິດຫຼາຍແລ້ວເດ້ ຊິເປັນຈັ່ງໃດຕໍ່ໄປ ຊິເປັນຈັ່ງໃດ. ແມ່ນ ໄດ້ອີ່ຫຍັງຫຼາຍໆຢ່າງເລີຍ. ມື້ນີ້ນະ ຕ້ອງຂໍຂອບໃຈກັບນ້ອງດ້າ ແລະ ເຮົາກໍມີຜະລິດຕະພັນຈາກເດນທິສເຕ້ມອບໃຫ້ເນາະ. ເຈົ້າ ແລະ ນອກຈາກນັ້ນແລ້ວ ເຮົາກໍຍັງມີດອກໄມ້ງາມໆມອບໃຫ້ເຊັ່ນດຽວກັນ. ເຈົ້າ ແມ່ນແລ້ວ ເຈົ້າ ເນາະ. ອີກຄັ້ງໜຶ່ງຂອບໃຈທີ່ມາໃຫ້ຂໍ້ມູນສຳລັບລາຍການຂອງພວກເຮົາໃນມື້ນີ້ເນາະ. ຂອບໃຈແຂກຮັບເຊີນ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເຈົ້າ ເອົາ ເກີດແລ້ວຊິໄດ້ເຊີນມາໃໝ່ເດີ ເກີດແລ້ວເດີ ຂ້ອຍລັດຈັກກ່ອນໜ້ອຍໜຶ່ງ. ເຈົ້າລັດແລ້ວບໍ່ ເຈົ້າບໍ່ ຂ້ອຍຈອງ ເຈົ້າລັດບໍ່ ເຈົ້າບໍ່ລັດຂ້ອຍເລີຍ ຂ້ອຍກຳລັງຊິພັກທ່ານຜູ້ຊົມເລີຍແຫຼະ ເຈົ້າບໍ່ລັດຂ້ອຍເລີຍ. ຕ້ອງນັດກັບທ່ານຜູ້ຊົມ ເພາະວ່າຊິເຊີນເພິ່ນມາອີກ ຕອນທີ່ເພິ່ນແຂງແຮງ. ເທບໜ້າລະອຸ້ມ ອຸ້ມມານຳ ຊິເຮັດອັນ before and after ຊິຫວາ. ໂອ້ ເນາະ ແມ່ນແລ້ວ before after ເຮົາກໍເອົາພາບຕອນນີ້ເນາະ ປຸ້ງໆນີ້ມາ ແລ້ວກໍລູກເພິ່ນ ຈາກທີ່ເພິ່ນເກີດມາເນາະ ແຂງແຮງທັງແມ່ທັງລູກ ແລ້ວ ເຈົ້າ ຊິເຊີນອີກບາດໜຶ່ງເດີ. ເຈົ້າ ຍິນດີເລີຍ. ແລ້ວບັດນີ້ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ຂ້ອຍຂໍໜ້ອຍໜຶ່ງ ເວລາເກີດແລ້ວນີ້ຊິມາວຽກແບບນີ້ອີກບໍ່? ເພາະວ່າບໍ່ປະບໍ່ຖິ້ມເດ້ ຕອນນີ້ນາງຍັງມາວຽກຈົນຮອດມື້ເກີດເລີຍເດ້. ຕອນເກີດກໍຊິໄດ້ພັກກ່ອນ. ໂອ້ ກໍຊິ 3 ເດືອນ ກໍຊິມາ ເຈົ້າບໍ່ໄດ້ ເຈົ້າຊິໃຫ້ລາວເຮັດ ຂໍໂທດທ່ານຜູ້ຊົມ ນ້ຳນົມຫ້າວມານັ່ງຈັດລາຍການນີ້ຫວາ. ຕອນ ເອົ້າ ຂ້ອຍເຫັນເພິ່ນບໍ່ປ່ອຍບໍ່ວາງເດ້. ອັນນີ້ມາໄດ້ເພາະວ່າລູກມານຳ. ອໍ ໄດ້ລູກອອກແລ້ວກະຢູ່ເຮືອນນຳລູກ ກະຊິບໍ່ເຊັງລະ ຊິບໍ່ເຊເວລະ. ອາດຈະລ້ຽງລູກໄປໃນໄລຍະໜຶ່ງ ແຕ່ວ່າເລື່ອງໜ້າທີ່ເລື່ອງວຽກຍັງບໍ່ປະຊື່ຊະ ແຕ່ວ່າອາດຈະພັກໄລຍະໜ້ອຍໜຶ່ງ. ກະວ່າຊິພັກຈັກເດືອນ ດົນບໍ່? ກະຊິປະມານ 3-4 ເດືອນ. 3-4 ເນາະ ແຂງແຮງດີຈັ່ງຊີ້ເນາະ. ກັບມາ ມີໝູ່ຢູ່ນຳ ມີລູກຢູ່ນຳ ກະຊິບໍ່ເຊເວລະ. ແຕ່ຕັ້ງໃຈລ້ຽງເອງຕິ ລ້ຽງເອງເລີຍແມ່ນບໍ່? ກະລ້ຽງເອງ ແລ້ວກະມີແມ່ ຜົວຢູ່ບ້ານ ບໍ່ມີເດັກນ້ອຍເລີຍ. ບໍ່ມີເດັກນ້ອຍເລີຍ. ນັ້ນແຫຼະ ເພິ່ນຈະກາຍເປັນພະເອກຢູ່ໃນເຮືອນເລີຍ. ໂອ້ ດີໄດ໋ນີ້ໄດ໋ ເພິ່ນເປັນໂຕເດັ່ນໂລດໄດ໋ນີ້ໄດ໋ ເພິ່ນເກີດມານະເນາະ. ແຕ່ວ່າຍັງດີເນາະ ເພາະວ່າແຮ່ງມີແມ່ຊ່ວຍເນາະ. ເຈົ້າ ບາງຄົນນີ້ກະ ເອື້ອຍລ້ຽງຈັ່ງຊີ້ນີ້ກະ ເຮົາຍັງຫ່ວງຢູ່ ເຮົາມາວຽກກໍໄດ້ເນາະ. ມີຜູ້ຮັກຜູ້ແພງເບິ່ງນີ້ແມ່ນເປັນການດີທີ່ສຸດແຫຼະເນາະ. ອ້າວ ອີກຄັ້ງໜຶ່ງຂອບໃຈຫຼາຍສຳລັບແຂກຮັບເຊີນຂອງພວກເຮົາເນາະ. ເຈົ້າ ຂອບໃຈຫຼາຍໆ. ເຈົ້າ ແລ້ວກໍຢ່າລືມສຳລັບທ່ານຜູ້ຊົມ ໄລຍະຕໍ່ໄປນັ້ນ ກຽມຮອຍຍິ້ມຂອງທ່ານໄວ້ດີໆເດີ. ແຕ່ຕອນນີ້ເຮົາໄປພັກກັນກ່ອນ. ເຈົ້າ ຈົບກັນໄປເນາະ ໃນເບຣກມື້ກີ້ນີ້ ໄລຍະມື້ກີ້ນີ້ເນາະ ມ່ວນຫຼາຍ ແລ້ວກໍໄດ້ຫຍັງ ຮູ້ຫຍັງຫຼາຍໆຢ່າງເນາະ. ຂໍ້ມູນຫຼາຍໆຢ່າງ ໂດຍສະເພາະ ເຈົ້າ ຜູ້ໃດທີ່ວ່າເກີດລູກແລ້ວນີ້ ຈະຕ້ອງຮູ້ວິທີການຮັກສາຕົນເອງ ແມ່ນ ແນວໃດ ຢູ່ໄຟບໍ່ ຫຍັງຈັ່ງຊີ້ນີ້ ຮູ້ເລີຍ. ແລ້ວກໍຂໍຊົມເຊີຍເພິ່ນເດີ ເພາະວ່າແມ່ຄົນນີ້ເປັນແມ່ທີ່ວ່າບໍ່ທໍ້ແທ້ບໍ່ທໍ້ຖອຍ ແບບວ່າຂ້ອຍຖືພາຢູ່ ແຕ່ບໍ່ໄດ້ຄິດວ່າຂ້ອຍອີ່ຫຍັງແຕກຕ່າງຫຼາຍເລີຍ ຂ້ອຍກໍຍັງໄປວຽກປົກກະຕິປະຈຳວັນທົ່ວໄປຈັ່ງຊີ້ ໄປມີໜ້າລານຈ້າງເຮັດວຽກ ເຊື່ອບໍ່ ເອົາຂໍ້ມູນ ລູກເກີດມານະ ລູກລາວນະ ແຕ່ເກີດມາຕ້ອງໄດ້ເປັນໂຄສົກຂອງພິທີກອນຄືລາວ ແຕ່ກໍຂະໜາດຢູ່ໃນທ້ອງຊິເກີດອອກມາແລ້ວແມ່ຍັງໄປເຮັດວຽກເປັນໂຄສົກ. ຂ້ອຍເຊື່ອວ່າລາວເກີດມານະ 3 ປີວ່າ ສະບາຍດີທ່ານຜູ້ຊົມ ແລ້ວກໍວ່າ ໄວແທ້ເນາະ. ເລິກເລີຍນະ ໃຫ້ລູກໃຫ້ຫຼານເປັນແຊບເປັນສາວກ່ອນບໍ່ເນາະ. ປັ້ນແຕ່ນ້ອຍໄວ້. ເຈົ້າ ວ່າຊັ້ນຊະ ກໍຖືວ່າຊົມເຊີຍເພິ່ນ ແຕ່ວ່າຕອນນີ້ນະ ອໍ ບໍ່ຕ້ອງປັ້ນ ບໍ່ຕ້ອງແຕ່ງຫຍັງແລ້ວແຫຼະ. ທຳມະຊາດຂອງເດັກນ້ອຍທີ່ມັກຈະສ້າງຮອຍຍິ້ມໃຫ້ຜູ້ໃຫຍ່ໄດ້ສະເໝີ ເພາະເພິ່ນບອກວ່າເດັກນ້ອຍເຮັດຫຍັງແລ້ວບໍ່ຜິດນອກຈາກວ່າຮອຍຍິ້ມເທົ່ານັ້ນ ແລະ ໃນອາທິດນີ້ພວກເຮົາມີຫຍັງມາ? ແນ່ນອນກັບໄລຍະນີ້ ຍິ້ມນ້ອຍ ຍິ້ມໃຫຍ່. Yo vengo pa' lo mío, la dejo confundida como un calofrío. Pásame la boca, que joda cigarrillo. Tú sabes que yo soy Armando Lío. So deja la muera, que a ti te gusta fiesta y gozadera. No soy Home Depot, pero mami, dame más mamadera. Aprende una vela, no soy Alejandro, Fernando, Roberto. Dile a Lady Gaga, yo soy Armando, formando escándalo, cierto. Boom, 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 yo quiero estar contigo. Boom, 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 tú quieres estar conmigo. Boom, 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 dale cosa rica. Boom, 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 boom. ອຸອີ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 ອາອາ ຍິ້ມນ້ອຍຍິ້ມໃຫຍ່ ຍິ້ມຮຸບ ຍິ້ມບານ ແບບນີ້ເລີຍທຸກໆອາທິດເນາະ ມາມ່ວນຊື່ນເບີກບານກັບເຮົາກັບຄລິບໜ້າຮັກໜ້າຮັກຂອງນ້ອງໆ ຫຼານນ້ອຍ ນ້ອງນ້ອຍ ຈັ່ງຊີ້ ເດັກນ້ອຍເຮັດຫຍັງກໍບໍ່ຜິດ ບໍ່ຜິດດອກ ບໍ່ຜິດຈັກເທື່ອ ໜ້າຮັກສະເໝີ ເຈົ້າ ແມ່ນແລ້ວ ແຕ່ຊິຜິດຕອນນີ້ຄັນເຮົາບໍ່ລາລາຍການຕໍ່ໄປ ເພິ່ນຊິໄລ່ເຮົາ ໄປ ໄປຊະນະເນາະ ເຈົ້າ ແມ່ນແລ້ວ ຕ້ອງຂໍຂອບອົກຂອບໃຈຫຼາຍໆເລີຍກັບ ນີ້ ສະຖານທີ່ຖ່າຍທຳງາມໆ ໂອ້ຍ ອະລັງການຫຼາຍເນາະ ມື້ນີ້ເຮົາມາແບບວ່າໄຮໂຊໂກຫຼູ ເປັນຈັ່ງໃດ? ເຈົ້າຊິສະບາຍເກີນໄປບໍ່? ເກີນໄປບໍ່ເນາະ? ໂອ້ຍ ເພິ່ນຊິເຊືອບຢູ່ນີ້ເລີຍເດ້ຫັ້ນທ່ານຜູ້ຊົມ ເອົາເປັນວ່າຕ້ອງຂໍຂອບອົກຂອບໃຈກັບນີ້ເລີຍ ລັດສະໝີ ເດີ ພລາຊາ ນັ້ນເອງເນາະ ກໍຄືໂຮງແຮມຂອງເພິ່ນໃຫຍ່ ກວ້າງຂວາງ ໂອໂຖງ ເຈົ້າ ແລະກໍຍັງມີມຸມງາມໆ ໜ້າຮັກໜ້າຮັກ ກໍມີເປັນສວນນັ່ງຫຼິ້ນແບບສະບາຍໆ ຫຼາກຫຼາຍຫ້ອງນອນຫຼູຫຼາອະລັງການ ມາໄດ້ດ້ວຍໂຕຂອງທ່ານເອງ ພິສູດ ພິເສດທີ່ສຸດ ເພິ່ນບອກວ່າ ອາຫານແຊບອີ່ຫຼີເນາະ ຕ້ອງມາພິສູດ ຕ້ອງມາລອງຊິມເບິ່ງແລ້ວທ່ານຈະບໍ່ຜິດຫວັງຢ່າງແນ່ນອນ. ເຈົ້າ ເຈົ້າເນາະ ຫຼາຍຜູ້ຫຼາຍຄົນກໍມາຈັດງານອີ່ຫຍັງຈັ່ງຊີ້ ຢູ່ທາງໂຮງແຮມຂອງເພິ່ນ ກໍຕິດຕໍ່ມາໄດ້ກັບເບີໂທທີ່ກຳລັງຂຶ້ນໃນຕອນນີ້. ເຈົ້າເນາະ ແລ້ວຂໍຂອບໃຈກັບຜະລິດຕະພັນເດນທິສເຕ້ເດີ. ເຈົ້າ ແມ່ນແລ້ວເນາະ ຂອບໃຈຫຼາຍໆ ທີ່ວ່າມາມອບເປັນຂອງລາງວັນໃຫ້ກັບແຂກຮັບເຊີນຂອງພວກເຮົາ ແລະ ພິເສດເລີຍເນາະ ກໍຕ້ອງຂໍຂອບໃຈກັບນີ້ເສື້ອຜ້າງາມໆ ເສື້ອຜ້າຈາກຮ້ານແມ່ຄຳນັ້ນເອງເດີ ຢູ່ທີ່ຕະຫຼາດຂົວດິນ. ໂອ້ຍ ໄປຫາເພິ່ນໂລດເນາະ ຄົນຕຸ້ຍ ຄົນຈ່ອຍ ຄົນນ້ອຍ ຄົນບາງ ຄົນຄືຊ້າງແບບຂ້ອຍ ໃສ່ໄດ້ເນາະ ສາມາດທີ່ວ່າຈະໄປໄດ້ທີ່ຮ້ານຂອງເພິ່ນນະ. ເຈົ້າເນາະ ແລະ ຂໍຂອບໃຈດອກໄມ້ງາມໆຈາກຮ້ານເອວັນເດີ ຮ້ານຂອງ ພິ່ນນັ້ນກໍຕັ້ງຢູ່ໃກ້ໆກັບໄຟແດງທາດຂາວນັ້ນເອງ. ມີງານລ້ຽງງານສັງສັນທີ່ຕ້ອງການປະດັບປະດາສະຖານທີ່ໃຫ້ງົດງາມ ໂດຍສະເພາະປັດຈຸບັນອອກພັນສາລະ ເຂົາເຈົ້າເພິ່ນວ່າງານດອງຕ່າງໆກໍຫຼາຍຈັ່ງຊີ້ນີ້ ຫາເພິ່ນໄດ້ເລີຍ ດອກໄມ້ງາມອີ່ຫຼີ ລາຄາຖືກໆ ບອກວ່າຮັບຊົມຈາກທາງລາຍການຂອງພວກເຮົາໄປ ມີສ່ວນລົດໃຫ້ພ້ອມເນາະ ກັບເອື້ອຍວັນ ສົນໃຈຕິດຕໍ່ເບີໂທໜ້າຈໍ. ແມ່ນແລ້ວ ແລ້ວກໍຕ້ອງຂໍຂອບໃຈ ເວົ້າເຖິງເລື່ອງອອກພັນສາເນາະ ໃຜທີ່ວ່າມີງານໝັ້ນ ງານແຕ່ງ ຫຼືວ່າງານລ້ຽງ ງານສັງສັນ ຢາກຈະເໝົາໄປແຕ່ງໜ້າໃຫ້ບ້ານຂ້ອຍແດ່ ຄອບຄົວຂ້ອຍມັກງາມຫຼາຍ ແມ່ຂ້ອຍ ອາຂ້ອຍ ປ້າຂ້ອຍ ຕ່າງໆນານາ ໄປໂລດເນາະ ຮ້ານນ້ອງສັນ ໂທຫາເພິ່ນໄດ້ເລີຍ ເພິ່ນຮັບແຕ່ງໜ້ານອກສະຖານທີ່ ຖືໄດ້ວ່າບໍ່ຊ້າ ຮ້ານນີ້ວ່ອງໄວທັນໃຈ ບຶດດຽວອອກມາຮຽບຮ້ອຍເລີຍ ເຈົ້າ ເນລະມິດ ປິ້ງອອກມາໂລດ ຟຣຸ້ງຟຣິ້ງ ເຈົ້າ ໂອ້ ປານໃສ່ກ້ອງພຸ້ນແຫຼະເນາະ. ລາກັນອີ່ຫຼີແລ້ວເນາະ ຢ່າລືມກັນແລ້ວກັນ ອາທິດນີ້ຂໍໃຫ້ເປັນອາທິດທີ່ທຸກຄົນນັ້ນມີຄວາມສຸກກັບການໃຊ້ເວລາກັບຄອບຄົວເດີ ເຈົ້າ ພົບກັນໃໝ່ອາທິດໜ້າ. ສຳລັບຕອນນີ້ສອງຄົນເຮົາ ສະບາຍດີ.